ອັນນີ້ຕໍ່ມາລະ ທາງຄູບາອາຈານເນາະ ພະອາຈານລຳພັນ ວັດໜອງຄຳແສນ ເພິ່ນມາອຸປະໂມທະນາຕໍ່ຍອດເປັນປັດໄຈຈຳນວນ 1 ລ້ານກີບ ໃນງານບຸນມະຫາກະຖິນສາມັກຄີວັດສີສະຫວາດ ກໍຢ່າໄດ້ ຄວາມໄຂ້ກໍຢ່າມາແຊກແຊງເດີ ຂໍໃຫ້ຢູ່ດີມີແຮງ ອາຍຸຍືນຍາວໝັ້ນ ກໍຂໍບຸນໃຫຍ່ໃນງານມະຫາກະຖິນສາມັກຄີຂອງພວກເຮົາ ສາທຸ. ເອົາມັນຕິລະ. ໂອ້ ໂດນລາເປັນຫຍັງລູກ? ຊາຂຽວ ຊາຂຽວ ຊາຂຽວໄກໆ ເອົາເລີຍ ປາກໜ້ອຍ ເອົາເລີຍ ເອົາເລີຍ. ນັ່ງຢູ່ຊັ້ນ ເອົາຊື່ນີ້ແມ່. ຈົ່ງໃຫ້ເປັນຄົນດີຄົນງາມ ຈາກນັ້ນກະທຳບຸນນຳກັນເນາະ ຈົ່ງມີແຕ່ຄວາມສຸກກາຍສະບາຍໃຈ. ຄົນ ມັນຟ້ອນເອີ້ນເຮົາ ທີມເຮົາເດີ. ບາດລະຄົນນີ້ 10 ລ້ານຄົນເນາະ ເອົາ ຈະເລີນພອນ ເຮົາຈະໄດ້ການຢາກ ຈະໄດ້ເລີ່ມແຫ່ແລ້ວ ຊ່ວງນີ້ເພິ່ນມາເອົາຕົ້ນກະຖືວ່າໃກ້ຈະເບິດແລ້ວ ຍັງປະມານເຈັດແປດຕົ້ນເນາະ ຈະເລີນພອນ ຜູ້ທີ່ເປັນເຈົ້າພາບ ເຈົ້າສັດທາເດີເນາະ ແລ້ວກະ ງານຟຣີຕ້ອງມີ ເຮົາຈະໄດ້ການກຽມກັນຢູ່ລະຫວ່າງ ສຽງບໍ່ມີ ສຽງບໍ່ມີ ດົນຕີກໍມີ. ດຳແທ້. ເພິ່ນນີ້ ເບິ່ງເອົາ.